ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວສີບ້ານນາ ພີ່ນ້ອງເອີຍ. ໂອ້ຍ ຈ້າງກ່ຽວເຂົ້າມື້ວານຊືນນີ້ ຝົນຕົກຮຳພີ່ນ້ອງເນາະ ສອງມື້ຕິດ ດິນເບິດມື້ ຫາກໍເຫັນແດດມື້ນີ້. ບໍ່ແດດເດ້. ຈ້າງກ່ຽວເຂົ້າມື້ນັ້ນ ອັນຢູ່ນີ້ພີ່ນ້ອງເນາະ ນີ້ ນີ້ ບັດຝົນຕົກຮຳ ຈ້າງປຶບ ບັດສີແດງໆມາ ຝົນຕົກຮຳ ໂອ້ຍ ພີ່ນ້ອງເອີຍ ປຽກເບິດ ນີ້ ນັບແຕ່ນີ້ຈົນຮອດພຸ້ນ ນາບ່າວສີກໍຍັງເຫຼືອແຕ່ນີ້ພີ່ນ້ອງເນາະ ແຕ່ນີ້ຊື້ລົງພຸ້ນ ເຫັນບໍ່? ນີ້ ແຕ່ເຂົ້າແດງໆນີ້ຊື້ລົງພຸ້ນ ພີ່ນ້ອງເອີຍ. ຝົນຕົກປຽກເບິດເຂົ້າ ແລ້ວກໍຍັງເຫຼືອນາອີກທົ່ງນີ້ພີ່ນ້ອງເນາະ ນາທົ່ງນີ້ ນາທົ່ງຂອງບ່າວສີເອງນີ້ກໍກ່ຽວອີກປະມານ 2 ອາທິດ ນາທົ່ງນັ້ນອີກປະມານ 2-3 ມື້. ໂອ້ ໄປ ບ່າວສີລືມແຈ້ງບອກພີ່ນ້ອງເນາະ ໃຜທີ່ທັກມາທາງໄລນ໌ ແມ່ນບໍ່ໄດ້ຕອບເດີພີ່ນ້ອງເນາະ ເພາະວ່າໂທລະສັບບ່າວສີຕາຍພີ່ນ້ອງເອີຍ. ໂທລະສັບບ່າວສີຕາຍ ເຄື່ອງທີ່ດິນລາຍພີ່ນ້ອງເນາະ ເຄື່ອງທີ່ບ່າວສີຊື້ ໂທລະສັບບ່າວສີນະ ເວົ້າງ່າຍໆກັບພີ່ນ້ອງເນາະ ໂທລະສັບເຄື່ອງທີ່ຖ່າຍຄລິບນີ້ເປັນໂທລະສັບຂອງສາວຕາວັນເພິ່ນພີ່ນ້ອງເອີຍ ໂທລະສັບສາວຕາວັນເພິ່ນ ໂທລະສັບບ່າວສີນະ ໃຊ້ໂທລະສັບໄອໂຟນ 8 ລາຍກໍບໍ່ມີ ມີແຕ່ເຟສ ມີແຕ່ເຟສຢ່າງດຽວພີ່ນ້ອງເນາະ. ບາງທີຢ້ານວ່າແມ່ນຸດບໍ່ ຫຼືວ່າໃຜທັກມາທາງລາຍ ແມ່ນບໍ່ໄດ້ຕອບພີ່ນ້ອງເນາະ ເພາະວ່າລາຍແມ່ນເຂົ້າບໍ່ໄດ້ແລ້ວ ເນື່ອງຈາກໂທລະສັບບ່າວສີເພພີ່ນ້ອງເນາະ. ໜ້າຈໍມັນເສື່ອມ ຊຳຊຸງ A72 ພີ່ນ້ອງເອີຍ ໂທລະສັບບ່າວສີຕາຍ ໜ້າຈໍມັນເສື່ອມ. ເລີຍໃຊ້ໂທລະສັບສາວຕາວັນຖ່າຍຄລິບໄປກ່ອນພີ່ນ້ອງເນາະ. ສ່ວນວ່າໂທລະສັບບ່າວສີນີ້ໃຊ້ໄດ້ແຕ່ເຟສຢ່າງດຽວພີ່ນ້ອງເນາະ ເຂົ້າຢູທູບກໍບໍ່ໄດ້ ເພາະວ່າມັນໃຫ້ຕັ້ງຄ່າອີເມວອີຫຍັງແຫຼະ ເຮັດບໍ່ເປັນພີ່ນ້ອງເນາະ. ນີ້ ອັນນີ້ກໍນາບ່າວສີພີ່ນ້ອງເນາະ ໂຕນີ້ມີແຕ່ໄຮ່ດຽວນີ້ແຫຼະ ລຽນລົງປຶບ ປຸບ ຮອດດຸ່ມພຸ້ນ ບັດນີ້ສຸກແລ້ວ ອັນນີ້ກະ ນີ້ໄຮ່ຕະກະ ສຸກແລ້ວພີ່ນ້ອງເນາະ ນີ້ ໝາຍອງໝຸ່ນເບິດ. ໄຮ່ນີ້ບໍ່? ເອົານັ່ງລົງກ່ອນເດ. ດຽວຊິລົງໄປເອົາໝາກຂາມກ່ອນພີ່ນ້ອງເນາະ ເອົາລົງເອົາໝາກຂາມ ເຮັດໝາກຂາມລອງພີ່ນ້ອງເອີຍ. ຝົນຕົກມື້ນີ້ ປະມານຊ່ວງແດງໆ ມັດເຂົ້າ ຖ້າວ່າມັນແຫ້ງພີ່ນ້ອງເນາະ ໜ້າຈະໄດ້ມັດເຂົ້າ ແລ້ວກະພິກ ແລ້ວກະຄົນ ໜ້າຈະໄດ້ ຖ້າວ່າມັນແຫ້ງພີ່ນ້ອງເນາະ ອາດຈະໄດ້ຄົນ. ຕົ້ນນີ້ກໍມີນະ ຕົ້ນນີ້ກໍຂາມ. ນີ້ນາແມ່ສາວປູເພິ່ນ ອັນນີ້ນາໃຜກໍສຸກເບິດເດ້ພີ່ນ້ອງເນາະ ເຂົ້າ ແຕ່ວ່າຝົນຕົກຮຳ ໂອ້ຍ ພີ່ນ້ອງເອີຍ ປຽກເປຍເບິດ ກິນເຂົ້າປຽກ. ຈ້າງກ່ຽວເຂົ້າມື້ວານຊືນນີ້ນະ ເບິດໄປອັນນັ້ນພີ່ນ້ອງເນາະ ເບິດໄປປະມານ 1,000 ພີ່ນ້ອງເອີຍ. ຊ່າງກ່ຽວເຂົ້າມື້ນີ້. ໂອ້ຍ ງົວຕັນທາງ. ມັນຊິບໍ່ຊົນບໍ່? ຊົນນະ ມາດີມັນ. ຈ້າງກ່ຽວເຂົ້າເບິດໄປ 1000 ພີ່ນ້ອງເນາະ ມື້ນະ. ຈ້າງປຸບ ຄ່ຳມາຝົນຕົກຫ່ຳ ໂອ້ ວ່າ ຄັກແທ້ວ່າ. ນີ້ມາຮອດແລ້ວ ຕົ້ນມະຂາມ. ໂອ້ ດົກ. ຕົ້ນນີ້ແຫຼະຂ້ອຍຂຶ້ນກິນຕະກີ້ນະ ແຕ່ຄາວຍັງຢູ່ນຳ ພ້ອມໜ້າພ້ອມຕາກັບເອື້ອຍຕະກີ້. ແມ່ນລົກຊ້ຳເນາະ ຫາກແຕ່ວ່າລາວບັກເນາະ. ມັນຄາເຂົ້າແລ້ວ ເຫຍື່ອບໍ່ໄດ້ແລ້ວມັນດົກ. ໄມ້ແສ້ກໍມີ. ໂອ້ ຕຶງອີ່ຫຼີເດ້ນະແມ່. ຄັກເດ້ ເຫັດມະຂາມ ເຫັດມະຂາມລອງພີ່ນ້ອງເອີຍ. ມັນຂໍ້ນ້ອຍເນາະ ແຕ່ມັນຕຶງເນາະ. ແມ່ນ ເດ້ງານະ ງານະ. ອັນນີ້ນາແມ່ສະປູ ອັນນີ້ພີ່ນ້ອງເນາະ ນີ້. ໂອ້ ລົກອີ່ຫຼີພີ່ນ້ອງເອີຍເນາະ. ສົ້ມບໍ່? ຂາມສົ້ມ. ຮະ? ມັນຂໍ້ນ້ອຍເນາະ. ມັນບໍ່ໂຄ້ງບໍ່? ເອີ ແບບລາວເຮັດ. ຮະ? ເອົາຕົວນັ້ນຫັ້ນນະ ເຮົານະ. ເບິ່ງຊິຍື່ນເອົາ ຈັບກ້ອງເອົາ. ບັງກ້ອງຕິ. ຫັ້ນນະ ຊົນນະ ນ້ຳແງ່ ແງ່ນີ້. ບໍ່ມີແປນບໍ່ເນາະ? ເຈົ້າກໍຫຍັບມາຕິ ຕາມຂ້ອຍມາເລີຍ. ບໍ່ໄດ້ຂຶ້ນຕົ້ນມະຂາມຕົ້ນນີ້. ບໍ່ຂຶ້ນໄດ້ ຢ້ານແຊນ. ມາກິນກ່ອນ. ໄມ້ນີ້ມັນຫັກແລ້ວຄັນຢຽບ. ຫື? ບໍ່ຮູ້ແລ້ວເນາະ. ນີ້ນະ ຂ້າງຫຼັງນີ້ມັນດົກ. ຕະກີ້ຂຶ້ນຕະຫຼອດຕະກີ້. ເຈົ້າຊິລົງໄປເຂົ້າແລ້ວບໍ່ພຸ້ນ? ມັນມີແຕ່ໝາກຕ່ຳໆ ອະ. ລົງພຸ້ນ. ເອີ ລົງບໍ່ໄດ້ ມັນສູງ. ໃຜຊິໄປກິນໄດ້ ຢູ່ເທິງ. ນີ້ ເຂົາເຈົ້ານີ້ເຖິງບໍ່? ເອີ ສູງໆ ໜຶ່ງ. ລືມ ມັນເປັນໂພນ. ຢຸດກ່ອນເນາະ ເນາະ. ຂຶ້ນເອົາພີ່ນ້ອງເອີຍ ນີ້ ມີແຕ່ໝາກໂຄ້ງໆ ຕຶງໆ ໝາກຂາມ. ປາໂຕ ນີ້ ດຽວຊິລອງເຮັດເບິ່ງຂາມດອງພີ່ນ້ອງເນາະ ວ່າມັນຊິເປັນຈັ່ງໃດ ຊິເປັນຕາກິນຢູ່ບໍ່. ເອົາຂຶ້ນໄປ ໝາກຂາມມັນລົກຢູ່ພີ່ນ້ອງເອີຍ ໝາກຂາມນີ້ ແຕ່ວ່າລອງເຮັດເບິ່ງກ່ອນພີ່ນ້ອງເນາະ ບໍ່ເຄີຍເຮັດຈັກເທື່ອ ເຮັດໝາກຂາມດອງ ຊິເປັນຕາກິນຢູ່ບໍ່ເດ້? ເຈົ້າເຄີຍເຮັດກິນຢູ່ບໍ່ເຈົ້າລະ? ເຄີຍແຕ່ໃສ່ເກືອເທື່ອລະ. ເຄີຍໃສ່ເກືອ. ເອົາເກືອ ລອກເອົາເກືອກັບນ້ຳຕານໃສ່ໃນນ້ຳ ຕອນຍັງນ້ອຍເດ້. ຕະກີ້ເຮັດຢູ່ ຕະກີ້ຫັງລືມແລ້ວພີ່ນ້ອງເນາະ ຕະກີ້. ໂອ້ຍ ຄືໜ້າສີຊົມພູຄັກແທ້ວະ ແສງມັນສະທ້ອນບໍ່ນີ້? ນີ້ ໜ້າຂ້ອຍນີ້ສີຊົມພູເດ້ ເປັນນຳກ້ອງ. ຕະກີ້ເຮັດຢູ່ ໝາກຂາມດອງ ແລ້ວມາຊຸມື້ນີ້ບໍ່ໄດ້ເຮັດເລີຍ ລືມເລີຍພີ່ນ້ອງເນາະ. ຮະ ໃຫ້ພີ່ກໍໄດ້ ພີ່ກໍໄດ້. ເຮົາຈະໄຖແລ້ວແກ່ເຂົ້ານະຮະ. ເຂົ້າກໍງາມ ທຳເຂົ້າແລ້ວກະ ນີ້ ເຂົ້າລາວງາມ ທຳເຂົ້າແມ່ສະປູ ສອງຕົ້ນຕິ. ນີ້ ເຂົ້າຢູ່ໄຮ່ຢູ່ນາກໍຊ່ຳນີ້ແຫຼະພີ່ນ້ອງເນາະ. ໄປ ຍ່າງ. ເຂົ້າຍັງບໍ່ຄືເມັດນ້ອຍ. ຈັກແລ້ວ ບໍ່ຮູ້ຄືກັນ. ເຂົ້າເຈົ້າບໍ? ບໍ່ແມ່ນດອກ. ນີ້ບໍ່ ມັນຄືເປັນອັນນີ້ນີ້ ເນາະ ເຂົ້າມັນຄືແບບມີເສັ້ນສັ້ນເນາະ. ເຫັນໆ ແຕ່ວ່າມັນງະອອກຈາກກັນ ເຫັນບໍ່? ໝາກບໍ່ໂຕນເນາະ. ເປັນໝາກແບບລີບໆ ນ້ອຍໆ ເນາະ. ເຂົ້າເຈົ້າ ປົກກະຕິໝາກເຂົ້າມັນກໍຄື ເຂົ້າເຈົ້າຈັກເນາະ ສູງໆ ແບບນີ້ຄືຢູ່. ນີ້ເຂົ້າທຳມະດາມັນເປັນອັນນີ້. ເຈັບຄໍເດ້. ຕົ້ນນີ້ມັນໝາກແປ ຍັງບໍ່ຕຶງປານໃດຕົ້ນນີ້. ເອົາກາຫຍ້າອີກກ່ອນນະ ຮະ? ເອົາກາຫຍ້າອີກກ່ອນນະ. ເອີ ກ່ຽວເຂົ້າເດີ ມື້ອື່ນມາຮືບຸກອີກພີ່ນ້ອງເອີຍ. ມື້ນີ້ໜ້າຈະໄດ້ຂົນຢູ່ມື້ນີ້ ຄັນມັນແຫ້ງ ຄັນມັນແຫ້ງກໍຂົນ ຄັນບໍ່ແຫ້ງກໍແມ່ນມື້ອື່ນ. ອີກປະມານສອງມື້ພີ່ນ້ອງເອີຍ ໜ້າຈະໄດ້ກ່ຽວ. ນີ້ ມັນບາງບ່ອນສຸກ ບາງບ່ອນຍັງບໍ່ສຸກຢູ່. ອີກປະມານ 2 ວັນກໍໄດ້ກ່ຽວແລ້ວ. ນີ້ ອໍ ຕົວນີ້ງາມຢູ່ເນາະ ເຂົ້າຕົວນີ້ ເຂົ້າເຕ້ຍ ແມ່ນບໍ່? ຢູ່ທົ່ງໄຮ່ທົ່ງນາ ຢູ່ແບບທຳມະຊາດ. ຮະ ເດ້ ພື້ນທີ່ແນວພຸ້ນແຫຼະ. ອັນນີ້ນາໄຮ່ໃຫຍ່ ນາບ່າວສີນີ້ພີ່ນ້ອງເນາະ ອີກປະມານສອງມື້ກໍໜ້າຈະໄດ້ກ່ຽວ ດູນີ້ ສອງມື້ກໍໜ້າຈະໄດ້ກ່ຽວສຸກເບິດເລີຍພີ່ນ້ອງເນາະ ໄຮ່ບັກໃຫຍ່. ຕອນດຳນະສອງມື້ພີ່ນ້ອງເນາະ ໄຮ່ໜຶ່ງ ຕອນດຳ ນີ້ ໄຮ່ໃຫຍ່ຕົວນີ້ພີ່ນ້ອງເອີຍ. ມັນສຸກແລ້ວຕົວນີ້ ພໍກ່ຽວແລ້ວຕົວນີ້ ແຕ່ວ່າຖ້າໃຫ້ມັນແດດຊື່ພີ່ນ້ອງເນາະ ມັນແດດນີ້ມັນກ່ຽວໄດ້ເລີຍຕົວນີ້ ສຸກໄດ໋ ໄຮ່ນີ້. ໄຮ່ຕົວເທິງພຸ້ນກະຊິຊ່ຳນີ້ແຫຼະ ໃກ້ຊິພໍກ່ຽວຄືກັນ. ຄັນຈ້າງເອົາກະໄວຢູ່ພີ່ນ້ອງເນາະ ຄັນຈ້າງເອົາ. ຊ່ວງນີ້ບາງຄົນເຂົາເຈົ້າຍັງທັນໄດ້ກ່ຽວເຂົ້າພີ່ນ້ອງເອີຍ ຄັນຈ້າງກໍໄວຢູ່ ແຕ່ວ່າຈ້າງຫຼາຍກໍເບິດເງິນຫຼາຍ. ອັນນີ້ຈ້າງໄປຊ່ຳງົບ ງົບບໍ່ຫຼາຍເຮົາກໍຈ້າງຊ່ຳນີ້ພີ່ນ້ອງເນາະ ງົບເຮົາບໍ່ຫຼາຍ ເພາະວ່າຄັນຊິຈ້າງເບິດອັນນີ້ກໍດຽວຊິບໍ່ຄຸ້ມຄ່າພີ່ນ້ອງເນາະ. ຈ້າງພໍຍວດເຈົ້າຂອງ ແລ້ວກໍຕັດເອົາກ່ຽວເອົາບາດນີ້ພີ່ນ້ອງເອີຍ. ລຸ້ນນີ້ແມ່ເຂົ້າແຖວແຄມ ໄກ່ຈ່ອງກິນ ໄກ່ເຈົ້າຂອງຈ່ອງກິນພີ່ນ້ອງເນາະ ແຖວແຄມມັນ. ເຫຼືອງເອື້ອມເຊື່ອມ ຖ້າແດດຕັດບາດນີ້ ຍ່ອງເລີຍບາດນີ້ເນາະ ສອງມື້ ຄັນແລ້ວໄດ໋ ສອງມື້ນີ້. ອັນນີ້ນາ ນາປ້າພີ່ນ້ອງເອີຍ ຕົວນີ້ສຸກເບິດເລີຍ. ອັນນີ້ກະສຸກຢູ່ໝົດເທິງປຸ້ ນາລາວກະລຽນກັນ. ນີ້ງາມພີ່ນ້ອງເນາະ. ນີ້ ໃຜຢາກກິນເຂົ້າໃໝ່ມາໂລດພີ່ນ້ອງເນາະ.